ຕອນນີ້ນອນພັກຟື້ນຮ່າງກາຍ ໜ້າຈະປະມານ 2 ມື້ 2 ເຖິງ 3 ມື້ນະພີ່ນ້ອງ ເພາະວ່າບັກຫຼ້າເພິ່ນຮູ້ສຶກວ່າຮ່າງກາຍນີ້ເຫຼືອງມາອີກເດ້ພີ່ນ້ອງ ເຫຼືອງເໝືອນແບບວ່າໄປບິນຈ່າຍຄ່າອັນມື້ວານນີ້ນີ້ພີ່ນ້ອງ ນີ້ 550 550 ມາແລ້ວ ບໍ່ຍອມແທ້ໆເນາະ ມັນນີ້ ເອົາໆ ສູ້ໆ ດີແລ້ວ ດີແລ້ວ. ຖືວ່າບັນຍາກາດມື້ນີ້ ໂອ້ ໄຄແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ 8 ໂມງປາຍແລ້ວ ບັນຍາກາດກໍຖືວ່າເຢັນຊຸ່ມຊ່ຳ ຂຶ້ນກັບບ້ານສະແລວ ເມືອງເຊໂປນ ແຂວງສະຫວັນນະເຂດ ມານັ່ງຢູ່ໃຕ້ທຸນນີ້ແຫຼະພີ່ນ້ອງເນາະ ບ້ານເຮືອນຊານຂອງທາງພະຫຼັກນ້ອຍ ມື້ນີ້ກໍພີ່ນ້ອງເນາະ ມາຢ້ຽມມາຢາມທາງເຂົານ້ອຍນຳ ມື້ນີ້ກໍພີ່ນ້ອງ ແຕ່ວ່າກໍຈະມາແຈ້ງພີ່ແຈ້ງນ້ອງ ແລ້ວກະ FC ແລ້ວກະທາງຜູ້ໃຫຍ່ໃຈບຸນນຳກັນເບິດສູ່ຄູ່ສູ່ຄົນນຳກັນເດີພີ່ນ້ອງເດີເນາະ ສຳລັບເຄສຂອງທາງນ້ອງເຜິ້ງ ສຳລັບທາງຊ່ອງຂອງທາງບໍ່ຊຽງເນາະພີ່ນ້ອງເນາະ ແຈ້ງໃຫ້ພີ່ໃຫ້ນ້ອງຮັບຮູ້ນຳກັນອີກ ເພາະວ່າມື້ວານນີ້ເຮົາກໍຕິດຕາມໄປນຳກັນເນາະ ຈົນວ່າເບິດມື້ເບິດເວັນພີ່ນ້ອງ ກິນເຂົ້າຄາບດຽວ ກັບມາກໍປະມານ 9 ໂມງປາຍ ມາຮອດບ້ານເນາະພີ່ນ້ອງເນາະ ເພື່ອຂ້າມລ້ານກໍເພື່ອປ້ຳບັດປ້ຳເບີກໍ ໂອ້ ໃຊ້ເວລາ ແລ້ວກໍຖະໜົນຫົນທາງໄປຊີ້ພີ່ນ້ອງເນາະ ທາງບໍ່ຈັນເປັນໂຊເຟີໄປມື້ວານນີ້ກໍພີ່ນ້ອງໄປນຳກັນສາມຄົນ ກັບບໍ່ບຸນບ້ານປ່າເນາະພີ່ນ້ອງເນາະ ຫຼັງຈາກນັ້ນເຮົາກໍໄດ້ຂໍ້ສະຫຼຸບຈາກທາງແພດໝໍ ແລ້ວກໍທາງພໍ່ລາວເນາະ ແລະທາງທີມງານເຮົາເນາະ ພູດຄຸຍນຳກັນຫັ້ນແຫຼະພີ່ນ້ອງເນາະ ມື້ນີ້ກໍເລີຍຢາກມາຊີ້ແຈງ ພູດຄຸຍແຈ້ງພີ່ແຈ້ງນ້ອງນຳກັນອີກ ເພີ່ມເຕີມອີກເລັກໆນ້ອຍໆເນາະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ກັບຊ່ອງບໍ່ຊຽງເນາະພີ່ນ້ອງເນາະ ໂດຍກ່ອນອື່ນກະຢາກແຈ້ງທາງພີ່ນ້ອງເຮົາເນາະ ເຟສບຸກຫຼັກຂອງທາງບໍ່ຊຽງນີ້ກັບມາໃຊ້ງານໄດ້ປົກກະຕິເດີພີ່ນ້ອງເດີເນາະ ເທົ່າກັບຕອນນີ້ກະໃຊ້ເຟສບຸກສອງຊ່ອງທາງ ຄັນຊິເວົ້າກັບພີ່ນ້ອງເນາະ ນັ້ນແຫຼະພີ່ນ້ອງ ກະດີໃຈພີ່ນ້ອງເນາະ ກັບມາໃຊ້ງານໄດ້ປົກກະຕິແລ້ວ ເພິ່ນບລັອກໄປຕັ້ງແຕ່ວັນທີ 13 ເມສາ ຈົນຮອດວັນທີ 19 ເນາະ ໄດ້ມື້ວານມື້ກ່ອນນີ້ແຫຼະພີ່ນ້ອງ 19 ກັບມາໃຊ້ງານໄດ້ປົກກະຕິແລ້ວພີ່ນ້ອງເນາະ ເອົາ ດຽວເຂົ້າເລື່ອງນຳກັນເລີຍເນາະພີ່ນ້ອງເນາະ ເຄສຂອງທາງນ້ອງເຜິ້ງເນາະ ມື້ວານນີ້ເຮົາເດີນທາງໄປນຳກັນສາມຄົນທີ່ມີຍອດລວມສົມທົບນຳກັນ ໄປຮອດແລ້ວກະທາງແພດເພິ່ນກວດ ຜົນຕວດອອກມາເນາະພີ່ນ້ອງເນາະ ກະຕົງຂ້າມກັນກັບທີ່ຕວດຢູ່ທີ່ຄລີນິກຢູ່ເຊໂປນເນາະ ຢູ່ເຊໂປນນີ້ເພິ່ນວ່າກະດູກແຕກຮ້າວ ບັດກັບໄປກວດຢູ່ຫວຽດເນາະ ທາງແພດໃຫຍ່ເພິ່ນບອກວ່າກ່ຽວກັບເລືອດຕິດເຊື້ອ ເຊື້ອນີ້ເປັນແບບຮ້າຍແຮງເພິ່ນວ່ານະພີ່ນ້ອງເນາະ ອາດຈະຮ້າຍແຮງກ່ຽວ ຖ້າມັນຂຶ້ນໄປກັບກະແສເລືອດ ກ່ຽວກັບຖົງສະໝອງນີ້ອາດຈະເສຍຊີວິດເນາະພີ່ນ້ອງເນາະ ເພາະວ່າເຊື້ອແຮງເພິ່ນວ່າ ອາດຈະບໍ່ໄດ້ກ່ຽວກັບກະດູກແຕກຮ້າວເລີຍ ຄົນລະຢ່າງວ່າຊັ້ນ ເພາະສະນັ້ນເລີຍທາງແພດເພິ່ນກໍແນະນຳ ຖ້າຜ່າຕັດ ຜ່າອອກມາແລ້ວນີ້ ເພິ່ນຊິເອົາເລືອດທີ່ວ່າມັນຕົກຄ້າງໃນກະດູກຂ້າງຊ້າຍຂອງທາງນ້ອງເຜິ້ງນະພີ່ນ້ອງ ເອົາໄປກວດນຳກັນອີກຮອບໜຶ່ງ ວ່າມັນເປັນກ່ຽວກັບອີ່ຫຍັງ ແລ້ວຈັ່ງຊິຮັກສາໄດ້ນະພີ່ນ້ອງ ເອົາງ່າຍໆຊະ ຄືວ່າສອງຂັ້ນຕອນ ຜ່າອອກມາແລ້ວກໍເອົາໄປຕວດ ລໍຜົນກວດມາອີກ ແລ້ວກໍຈັ່ງຊິຮັກສາ ປະມານນີ້ນະພີ່ນ້ອງເນາະ ກໍເລີຍເອີ້ນພໍ່ລາວມາພູດຄຸຍນຳກັນພີ່ນ້ອງ ແລ້ວກໍທາງພໍ່ລາວກໍວ່າ ຕອນແລກໆວ່າຢາກເອົາລູກກັບມາບ້ານນັ້ນແຫຼະພີ່ນ້ອງເນາະ ເອົາລູກກັບມາບ້ານ ຢາກເອົາມາເປົ່າຕາມບ້ານເຮົາທີ່ເຮົາຕິດຕາມມາແຫຼະ ເປັນຫຍັງເອົາມາເປົ່າ ມາໝໍທຽມ ທາງເຮົາກໍພູດຄຸຍນຳກັນ ແລ້ວກໍ ໂອ້ຍ ພີ່ນ້ອງ ໄດ້ພານ້ອງເພິ່ນໄປ ແລ້ວກໍໄດ້ສຶກສາຖາມທັງແພດໝໍເພິ່ນຫຼັງໄມນັ້ນ ກໍໃຊ້ເວລາເກືອບ 2 ຊົ່ວໂມງປາຍ ໄປໃນຫ້ອງທີ່ເພິ່ນເອີ້ນໄປນະພີ່ນ້ອງ ວິໄຈນຳກັນ. ເພິ່ນກໍວ່າຜ່າຕັດມານີ້ກໍອາດຈະ ຖ້າເຮົາເວົ້າໄປໃນທາງຮ້າຍກໍ ຖ້າຕິດເຊື້ອຫຍັງມາ ຖ້າວ່າມັນຮ້າຍຮຸນແຮງຫຍັງກໍບໍ່ໃຫ້ໂທດ ບໍ່ໃຫ້ອັນນີ້ກັນເນາະ. ກໍບອກທາງພໍ່ລາວພີ່ນ້ອງ ກໍທາງທີມງານນຳກັນເບິດຫັ້ນແຫຼະ ມື້ວານນີ້ ພໍ່ລາວກໍໂອເຄ ອະນຸມັດພີ່ນ້ອງເອີຍເນາະ. ຖ້າເວົ້າແນວດີກໍ ແຕ່ວ່າຖ້າໃຫ້ດີແບບຄືເປັນຄົນປົກກະຕິທົ່ວໄປກໍບໍ່ຮ້ອຍເນາະ ເພາະວ່າເຮົາຜ່າຕັດເລີຍພີ່ນ້ອງ ແຕ່ວ່າອາດຈະຍ່າງແບບກະເຊະກະເຊະແດ່ຈັກໜ້ອຍນະພີ່ນ້ອງເນາະ ຕາມທີ່ທາງແພດໝໍດັອກເຕີເພິ່ນບອກມື້ວານນີ້ຢູ່ຫວຽດພີ່ນ້ອງເອີຍ. ກະຕອນນີ້ນອນພັກຟື້ນຮ່າງກາຍ ໜ້າຈະປະມານ 2 ມື້ 2 ເຖິງ 3 ມື້ນະພີ່ນ້ອງ ເພາະວ່າບັກຫຼ້າເພິ່ນຮູ້ສຶກວ່າຮ່າງກາຍນີ້ເຫຼືອງມາອີກເດ້ພີ່ນ້ອງ ເຫຼືອງເໝືອນແບບວ່າໂລກລາວນີ້ ເພິ່ນແບບໂລກກິນເລືອດຫຍັງສັກຢ່າງນີ້ບໍ່ຈັກພີ່ນ້ອງເນາະ. ທາງແພດເພິ່ນກໍເລີຍຊິເຕີມເລືອດໃສ່ອີກວ່າຊັ້ນ ລໍພັກຟື້ນໃຫ້ຮ່າງກາຍແຂງແຮງ ແລ້ວກໍຈັ່ງຊິຜ່າຕັດເນາະພີ່ນ້ອງເນາະ. ແລ້ວກໍມາຕໍ່ກັນເລື່ອງມັດຈຳເງິນບັດນີ້ພີ່ນ້ອງເນາະ. ມັດຈຳນີ້ເຮົາຈຳ 15 ລ້ານກີບ ມັດຈຳ 15 ລ້ານກີບ ລວບລວມນຳກັນສົມທົບເມື່ອວານນີ້ພີ່ນ້ອງ ເປັນເງິນຢວນ ເງິນຫຼົງເນາະ ເງິນຫຼົງນີ້ 17 ລ້ານ 8 ແສນດົງເນາະພີ່ນ້ອງເນາະ. ຖ້າເປັນເງິນກີບເຮົາກໍ 15 ລ້ານ ແລ້ວກໍແບ່ງໃຫ້ທາງພໍ່ນ້ອງເຜິ້ງນຳແດ່ ເອົາໄວ້ຕິດໂຕລາວ 1 ລ້ານກີບພີ່ນ້ອງເນາະ. ກໍຊິເຫຼືອຢູ່ປະມານ 16 ລ້ານດົງນີ້ແຫຼະພີ່ນ້ອງ 16 ລ້ານດົງນ້ອຍໆເນາະ. ຍອດລວມນີ້ທາງບໍ່ຊຽງນີ້ສົມທົບຄ່າມັດຈຳນີ້ 5 ລ້ານກີບເນາະພີ່ນ້ອງເນາະ ຈາກທາງຜູ້ໃຫຍ່ໃຈບຸນທີ່ສົມທົບມາ ຄືເງິນລວບລວມໄປເລີຍນຳບໍ່ຊຽງນີ້ມີຢູ່ 11 ລ້ານເນາະ ມີຢູ່ 11 ລ້ານກີບ. ໄປມື້ວານນີ້ ເດີນທາງມື້ວານນີ້ເນາະ ດຽວຊິໄດ້ໃຫ້ພີ່ໃຫ້ນ້ອງນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ກ່ອນເດີນທາງໄປບໍ່ຊຽງນັ້ນ ແຕກເປັນເງິນດົງໄວ້ນະ 1 ລ້ານກີບ ຍັງເຫຼືອຢູ່ 10 ລ້ານ ໄປພຸ້ນມັດຈຳອີກ 5 ລ້ານ ບັດນີ້ກໍລົບໄປແລ້ວເຫຼືອຫົກ ແລ້ວກໍຍັງເຫຼືອຢູ່ຫ້າພີ່ນ້ອງ ຫ້າ. ບັດນີ້ກັບມາບ້ານ ບັດນີ້ພີ່ນ້ອງເອີຍ ຄ່າໂຮງບານ ຄ່າໂຮງໝໍທີ່ວ່າເພິ່ນນຳສົ່ງມື້ວານນີ້ແຫຼະພີ່ນ້ອງ ທາງນ້ອງເຜິ້ງເພິ່ນເອົານຳ 4 ລ້ານກີບ ໄປສົ່ງກັບ 4 ລ້ານກີບ. ບັດນີ້ບໍ່ຊຽງກໍໄດ້ສົມທົບກັບບໍ່ຈັນອີກຄົນລະ 2 ລ້ານ ເທົ່າກັບເປັນ 4 ລ້ານ ຈ່າຍມື້ວານນີ້ພີ່ນ້ອງ. ມື້ວານນີ້ເຮົາເບິດໄປເກືອບ ໂອ້ 20 ລ້ານພຸ້ນພີ່ນ້ອງ 20 ລ້ານປາຍພຸ້ນບໍ່ຈັກມື້ວານນີ້. ແລ້ວກໍທາງບໍ່ຈັນນຳອີກແນ່ເນາະ ທາງເພິ່ນຊິຊີ້ແຈງນຳກັນອີກເທື່ອໜຶ່ງ. ແຕ່ວ່າໃນຊ່ອງຂອງທາງບໍ່ຊຽງນີ້ ຈ່າຍໄປ ຍັງເຫຼືອເງິນຢູ່ນັ້ນ 3 ລ້ານໃນຕອນນີ້ພີ່ນ້ອງ 3 ລ້ານກີບເນາະ. ຄັນຊິເວົ້າກັນເງິນ 11 ລ້ານນີ້ ຈ່າຍໄປແລ້ວເທົ່າໃດພີ່ນ້ອງເອີຍ 11 ລ້ານ ຈ່າຍໄປ 8 ລ້ານເນາະ 8 9 10 11 ຈ່າຍໄປເບິດແລ້ວພີ່ນ້ອງ 8 ລ້ານ ເຫຼືອຢູ່ 3 ລ້ານກີບ ຍອດສົມທົບໃນຕອນນີ້. ສຳລັບທາງບໍ່ຊຽງຈະເກັບໄວ້ບັດນີ້ພີ່ນ້ອງ ຫຼັງຈາກທາງບັກຫຼ້າເພິ່ນຜ່າຕັດ ແລ້ວກໍລໍນອນພັກຟື້ນຈັກມື້ສອງມື້ ກັບມາບ້ານເຮົາແລ້ວຈັ່ງເຂົ້າໄປຢ້ຽມໄປຢາມທາງນ້ອງເພິ່ນເນາະ. ເງິນຈຳນວນນີ້ກໍຈັ່ງວ່າຈັ່ງຄຸຍນຳກັນ ຖ້າມັນຂາດອັນໃດພຽງພໍ ເຮົາກໍຈັ່ງຊິສົມທົບນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ກະຢູ່ໃນລະຫວ່າງພັກຟື້ນຮ່າງກາຍໃຫ້ທາງພໍ່ລາວນັ້ນແຫຼະພີ່ນ້ອງເອີຍ ດູແລດີ. ແຕ່ວ່າທາງພໍ່ນ້ອງເຜິ້ງນີ້ເພິ່ນເວົ້າພາສາຫວຽດໄດ້ ແລ້ວກໍຟັງພາສາຫວຽດໄດ້ແບບ 100% ເນາະ ກໍເລີຍໄວ້ວາງໃຈແດ່ຈັກໜ້ອຍນະພີ່ນ້ອງເອີຍເນາະ. ເຮົາກໍເລີຍພາກັນເດີນທາງມາ ຖ້າວ່າຢູ່ກໍນອນຢູ່ ຈັກຊິເຮັດຫຍັງນະພີ່ນ້ອງ ເລີຍພາກັນກັບມາເລີຍ. ມາມື້ຄືນນີ້ພີ່ນ້ອງ ກໍ ໂອ້ ພາກັນໂອ້ລົມກັນສະດຸດສຸດທາງພີ່ນ້ອງ ເພາະວ່າທາງມັນປ່ຽວ ແລ້ວກໍບໍ່ຢາກໃຫ້ຄົນຂັບນັ້ນລະເມີນະພີ່ນ້ອງເນາະ. ພະຍາຍາມເວົ້າພູດຄຸຍນຳກັນ ມາເດີນທາງມາມື້ວານນີ້ກະ ຫັ້ນແຫຼະພີ່ນ້ອງເນາະ ກະແຈ້ງພີ່ແຈ້ງນ້ອງນຳກັນປະມານນີ້ແຫຼະພີ່ນ້ອງເດີເນາະ. ຍອດລວມ 11 ລ້ານເນາະ ເຫຼືອຢູ່ 3 ລ້ານກີບເນາະ. ມີແຕ່ວ່າດຽວທາງ ຊ່ອງຂອງທາງບ່າວຊຽງເນາະ ພີ່ນ້ອງເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນເນາະ ທີ່ຮ່ວມດ້ວຍຊ່ວຍກັນໃນຄັ້ງນີ້ເນາະ ຫຼັກໆເລີຍກະຜູ້ປະສົງອອກນາມ ແລະກະຜູ້ບໍ່ປະສົງອອກນາມເນາະ ພີ່ນ້ອງເນາະ ທາງແມ່ແກ້ວ ແລະກະທາງເອື້ອຍເຈນເນາະ ຍອດ 4 ລ້ານກີບ ພີ່ນ້ອງ ແລະກະທາງພີ່ໃຈດີຢູ່ທາງຕ່າງປະເທດ ເພິ່ນກະບໍ່ແຫບເສື້ອປະສົງອອກນາມ ກະສົມທົບມາອີກ 4 ລ້ານກີບ ແລະກະທາງພໍ່ສັກເນາະ ຢູ່ທາງຕ່າງປະເທດກະ 2 ລ້ານກີບ ພີ່ນ້ອງ ແລະກະທາງພໍ່ລຸງກັບແມ່ປ້າເນາະ ປ້າປູ່ ພີ່ນ້ອງ ຢູ່ລົບບຸລີຈາກຝັ່ງໄທເນາະ ພີ່ນ້ອງເນາະ ກະຍອດລວບລວມນີ້ແຫຼະ ພີ່ນ້ອງເນາະ ລວມໆໄປເລີຍກະ 8 9 10 11 ລ້ານເນາະ ເຫຼືອຢູ່ 3 ເດີ ພີ່ນ້ອງເດີເນາະ ແຈ້ງພີ່ແຈ້ງນ້ອງນຳກັນ. ອັນນີ້ກໍໃບບິນຈ່າຍຄ່າອັນມື້ວານນີ້ນີ້ ພີ່ນ້ອງ ນີ້ 550 550 ອັນນີ້ ມື້ວານນີ້ແຫຼະ ພີ່ນ້ອງ. ຖ້າວ່າຜ່າຕັດ ບາດນີ້ ພີ່ນ້ອງເນາະ ຖ້າວ່າຜ່າຕັດນີ້ ເປັນມື້ໃດມື້ໜຶ່ງກະທາງບ່າວຊຽງອາດຈະຢ້ານບໍ່ໄດ້ເດີນທາງໄປນຳ ພີ່ນ້ອງເນາະ ຖ້າວ່າໄດ້ເດີນທາງໄປ ເພາະວ່າຢ້ານບໍ່ໄດ້ ເພາະວ່າຊິໄດ້ເດີນທາງກັບເມືອບ້ານກ່ອນເນາະ ເພາະວ່າເມືອຮ່ວມສະແດງຄວາມຍິນດີກັບທາງອ້າຍໃຫຍ່ເນາະ ພີ່ນ້ອງ ຫຼືວ່າທາງພີ່ຊາຍ ວ່າເພິ່ນກໍໄດ້ມີຄົບຮັກຄູ່ໃໝ່ຮັກແພງກັນເນາະ ງານກິນດອງວັນທີ 23 ນີ້ແຫຼະ ພີ່ນ້ອງ ວັນທີ 23 ເນາະ ຖ້າວ່າຕົງນີ້ ບ່າວຊຽງອາດຈະບໍ່ໄດ້ຂ້າມໄປຫວຽດອີກ ມີແຕ່ວ່າອາດຈະແມ່ນທາງບ່າວຈັນ ເພິ່ນ ທາງບ່າວຈັນ ຫຼືວ່າທາງທີມງານທາງບ່າວບຸນເນາະ ພີ່ນ້ອງເນາະ ໄດ້ມາແຈ້ງພີ່ແຈ້ງນ້ອງນຳກັນນີ້ແຫຼະ ພີ່ນ້ອງ ຖ້ານ້ອງເພິ່ນຜ່າຕັດແລ້ວມາພຸ້ນແຫຼະ ຈັ່ງມາອັບເດດນຳກັນຢູ່ບ້ານເຮົາເນາະ ພີ່ນ້ອງເນາະ. ເອົາ ແລ້ວກະຊ່ວງ ບໍ່ແມ່ນຊ່ວງບ່າຍ ແລ້ວກະ ຫຼື ຊ່ວງທ່ຽງເນາະ ຂອງມື້ນີ້ ພີ່ນ້ອງເອີຍ ພົບເຈີກັນຢູ່ທີ່ບ້ານກະດັບ ເຂດຂອງທາງນ້ອງໃຈດີເດີ ພີ່ນ້ອງເດີ. ມື້ນີ້ເຮົາມີນັດໝາຍກັນເລື່ອງເຊົ່າບ້ານເນາະ ພີ່ນ້ອງເນາະ. ຝາກພີ່ຝາກນ້ອງຕິດຕາມ ແລ້ວກະລໍລຸ້ນລໍຊົມເບິ່ງນຳກັນເນາະ ພີ່ນ້ອງເນາະ. ເອົາປະມານສ່ຳນີ້ກ່ອນ ພີ່ນ້ອງເອີຍ ມາຊີ້ແຈງກັນຢູ່ໃຕ້ຕາລ່າງເຮືອນຂອງທາງພະລັກນ້ອຍເນາະ. ເປັນຈັ່ງໃດເນາະ ຂຶ້ນໄປສ່ອງເບິ່ງນຳກັນກ່ອນເນາະ. ຢູ່ເທິງພຸ້ນ ຕັດໜ້າບ້ານກ່ອນບາດນີ້ເນາະ. ໂອ້ໂທ້ ມີຫຍັງນີ້ເນາະ ໝ່ອງຈຸ. ເປັນຈັ່ງໃດ ຝົນຕົກແຮງຢູ່ບໍ່? ໂອ້ຍເນາະ ລົມແຮງ ທັງລົມທັງຝົນເນາະ. ໂດຍ ເອົ້າ ຢືນໄດ້ແຫຼະທາງນີ້. ຮະ ໄດ້ຫຍັງກິນເຂົ້ານະ ຄືອົມຈຸລູຢູ່ນະ. ໃສ່ເບິ່ງ ລຸງເຂົ້າໄປກ່ອນເບິ່ງ ຫຍັບເດີ ຫຍັບ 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 ຖອຍ ໄປ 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 ໄປນຳນ້ອງເຈົ້າພຸ້ນໄປ ເລັວ ເນາະ. ເອົາ ຢູ່ດີມີແຮງ ສະບາຍດີ ສະບາຍດີ. ເປັນຈັ່ງໃດຄົນນ້ອຍ ນອນ? ເອົາ ນີ້ໄມ້ກ່ອນ. ໃສພໍ່ເຈົ້າໄປໃສ? ໄປຫາກົກມັນ. ໄປຫາກົກມັນ? ໂດຍ. ເອົ້າ ເປັນໃດຄືວ່າໄປຫາກົກມັນ? ລາວໄປຫາກົກມັນ ປູກເຂົ້າແລ້ວກໍປູກມັນອີກລະບະ. ອໍ ອັນໝ່ອງດິນຫຼຸດຫັ້ນບໍ່? ໂດຍ. ຍັງບໍ່ຍອມຢູ່ເນາະ? ໂດຍ. ລາວຍັງໄປຫາແຫຼະ. ໄປຫາຢູ່ໃສຫັ້ນນະ? ໄປຫາຢູ່ສວນເມືອແຫຼະ. ຮະ? ໂອ້ ແມ່ນອີ່ຫຼີນີ້ເນາະ. ເອີດ ມາແລ້ວ ບໍ່ຍອມແທ້ໆເນາະ ມັນນີ້. ເອົາໆ ສູ້ໆ ດີແລ້ວ ດີແລ້ວ. ເອົາທັງສອງຢ່າງໂລດເນາະ ມັນຈັ່ງອັນນີ້. ເອົາ ຂະໜົມນີ້ເອົາດ້ວຍ. ຂອບໃຈໄປ ຂອບໃຈ ຂອບໃຈ. ຂະໜົມ ຂະໜົມ. ໂອເຄ ເອົາໂລດເດີ ເອົາ ຂະໜົມເນາະ. ເມສາ ເປັນຈັ່ງໃດ? ປ້າ ເນາະ ໜ້າລາວຄືມ້າງໄວແທ້ນີ້ເນາະ. ໂດຍ. ແປັບດຽວເນາະ ພີ່ນ້ອງເອີຍ ເບິ່ງ. ແລ້ວອັນນີ້ເນາະ. ເອົາ ສະເບິ່ງກ່ອນ ເອົາໄມ້ມາພີ້ກ່ອນ ສະດຽວໄປເບິ່ງມັນກ່ອນ ສະພີ່ນ້ອງເນາະ. ໂອ້ ໄປເອົາມາແຕ່ໃສເດ້ບາດນີ້ເນາະ ນຶກວ່າເບິດແຫຼະ. ແກະໃຫ້ລູກໂລດຫານ້ອງຮັງ ຍ້ອນແກະໃຫ້ລາວກິນໂລດ. ໄປຂຸດມາແຕ່ໃສອີກນະ ວ່າເບິດແລ້ວ ຍັງມີຢູ່ບໍ່? ເອີ ໄປຫາຂໍສວນເຂົາເຈົ້າ. ໂດຍ ໂດຍ ເອົາເນາະ ຄວນ ອັນສວນຢູ່ໃສນະ? ຢູ່ຫ້ວຍ. ຍັງມີຢູ່ບໍ່? ໝົດເລີຍ. ເບິດເທົ່ານີ້ບໍ່? ໂດຍ. ໂອ້ ແຕ່ວ່າລຳໃຫຍ່ຄັກອີ່ຫຼໍເນາະ. ໂດຍ. ໂອ້ ມັນກະແຫ້ງແດ່ ຢ້ານມັນຕາຍ. ໂອ້ ລຳໃຫຍ່ ບໍ່ໃຫຍ່ເດ້ແບບນີ້. ໂອ້ ໄດ້ຫຼາຍເຕີບຢູ່ນີ້ກະເນາະ. ໂດຍ. ເພາະວ່າຕັດນີ້ປະມານນີ້ບໍ່? ປະມານນີ້ແຫຼະ. ປະມານນີ້ກະລຳໜຶ່ງນີ້ກະ ໂອ້ ຫຼາຍເຕີບຢູ່ຊະເນາະ. ໂດຍ. ເອົາ ລອງຊອກຫາເບິ່ງເນາະ. ໂດຍ. ປູກມັນແລ້ວກະເຂົ້ານຳ ມັນໜ້ອຍໜຶ່ງມັນ. ໄດ້ສ່ຳໃດກໍເອົາສ່ຳນັ້ນແຫຼະປີນີ້ເນາະ. ໂດຍ. ໂອ້ ຄັກໆ. ນີ້ວັນຈັນມື້ນີ້ເນາະ. ໂດຍ. ວັນຈັນມື້ນີ້ພີ່ນ້ອງ. ໄປຫວຽດມື້ວານນີ້ ໂອ້ ໂພດອີ່ຫຼໍເນາະ ອັນໂຮງໝໍທີ່ວ່າ ຕອນແລກຫັ້ນບໍ່ທີ່ເຈົ້າໄປນະ? ໂດຍ. ໂອ້ຍ ໄກ ເຈົ້າໄປຂັບລົດນີ້ເດ້ ອຸກເລ້ຍແທ້ນະ. ໄກ 100 ປາຍພຸ້ນແຫຼະນັ້ນນະເນາະ. ໂດຍ. ປາດໂທ້ ຍອມຮັບເຕີບຢູ່ຊະພີ່ນ້ອງ ຄັນແດງນີ້ບໍ່ໄປນະ? ໂດຍ. ແລ່ນບໍ່ຫູຫຼັບຕັບໄໝ້ໄປພຸ້ນບໍ່ນີ້ ຈົນເມື່ອຍແຫຼະຂັບລົດ ເພາະວ່າຂະໜາດນັ່ງລົດໃຫຍ່ໄປກໍຍັງຈົນລືມ. ໂດຍ. ຢູ່ຂວາມືຫັ້ນ ແຕ່ວ່າໂຮງໝໍທີ່ຊຸມອ້າຍເຂົ້າໄປນັ້ນ ເຂົ້າໄປໃນຕົວເມືອງພຸ້ນ. ໂດຍ. ໃນພຸ້ນ ມື້ວານນີ້ ຍັງບໍ່ເມືອເຂົາເຈົ້າ ຍັງຢູ່ພຸ້ນບໍ່ອ້າຍເຈົ້າກະ? ບໍ່ ຂ້ອຍອັນນັ້ນຖາມຜູ້ອ້າຍໄປຫາ. ອໍ ຍັງລະ ເພິ່ນໃຫ້ນອນພັກຟື້ນກ່ອນ ຍັງບໍ່ທັນໄດ້ຜ່າຕັດຢູ່. ໂດຍ. ນອນພັກຟື້ນຮ່າງກາຍຈັກມື້ສອງມື້ ແລ້ວກະຈັ່ງຜ່າຕັດ ຜ່າຕັດແລ້ວກະລໍຜົນກວດອີກ ຜົນກວດແລ້ວກະຈັ່ງຮັກສາ ແລ້ວກະລໍພັກຟື້ນຮ່າງກາຍ ຈັ່ງຊິກັບມາບ້ານອີກເທື່ອໜຶ່ງ. ຕົວອີກຫຼາຍເນາະ ເປັນອາທິດພຸ້ນຈັກ. ຄັນໄປພຸ້ນເຂົາບໍ່ໃຫ້ເມືອແຫຼະ ໄປພຸ້ນ ຈົນຫາຍພຸ້ນເຂົາໃຫ້ເມືອ. ຫາຍຢູ່ ແຕ່ວ່າເງິນເຮົານີ້ຕິ ມັນຊິບໍ່ມີນີ້ຕິຈ່າຍ. ໂດຍ. ເວົ້າໃຫ້ຢູ່ມັນກໍຢູ່ໄດ້ຢູ່ດອກ ຄັນຮັກສາຟຣີ ໂອ້ ເງິນການໃຊ້ຈ່າຍແລ້ວມັນສູງ ມີແຕ່ວ່າຜ່າຕັດຫຍັງມາກະມາພັກຟື້ນຢູ່ບ້ານເຮົາພີ້ແຫຼະ ມາຢູ່ໂຮງໝໍບ້ານເຮົາພີ້ ແຄ່ແນ່ມັນບໍ່ນັ້ນປານໃດ ມັນບໍ່ໄກ ແລ້ວກະອັນນີ້ແນ່ ໃຊ້ຈ່າຍເນາະ. ໄປເອົາຢູ່ໃສອີກບັດນີ້? ໝົດແລ້ວແຫຼະ ໄປປູກແຫຼະ. ໄປປູກບໍ່ບັດນີ້? ໂດຍ ຕັດແລ້ວ ແລ້ວກໍໄປປູກ. ຄືວ່າໄປຈູດໄຮ່ບໍ່ ຈູດແລ້ວບໍ່? ໂດຍ ຈູດວານນີ້ ຮຽບຮ້ອຍແລ້ວຫວາ? ໂດຍ. ຕັດເລີຍບັດນີ້ເນາະ. ໂດຍ. ເຂົ້ານີ້ຍັງບໍ່ທັນໄດ້ປູກເຂົ້າບໍ່? ຍັງ. ໂອ້ຍ ລະວັງເດ້ ໃສ່ແຂ້ງເດີເຮີ້ຍ. ໂອ້ ຫຼາຍເຕີບຢູ່ນີ້ກະເນາະ. ໂດຍ. ລົງມາສໍ້ພໍ່ອີກແລ້ວຫະ ໂລດຫະ ເຮີ້ຍ. ລະວັງເດີ. ໂອ້ ລຳໃຫຍ່ຄັກອີ່ຫຼີເນາະ. ໂດຍ. ຄັກໆຢູ່ແບບນີ້. ລູກອ້າຍ. ລູກມາ. ຝົນຕົກແຮງກໍນັ່ງນັບ ເມື່ອວານນີ້ ຢູ່ໃສກະ ບ້ານກະນ້ຳຖ້ວມເຮືອນ. ປະມານ ປູກມື້ນີ້ເລີຍບໍ່ເຈືອງ? ໂດຍ. ມັນຝົນອອກ ຝົນຕົກເລີຍ ປູກຍາມແດດຢ້ານມັນແຫ້ງ. ແມ່ນຫັ້ນແຫຼະ ເອົາຕອນຝົນຕົກນັ້ນແຫຼະເນາະ. ໂດຍ. ມັນເປື່ອຍແຍະຈັກໜ້ອຍ. ໂອ້ ເນາະ ໃຊ້ນີ້ໄດ້ນະ ຊ່ອຍກັນບໍ່? ເອົາ ນອນເດ້ຄົນນ້ອຍເນາະ. ເອົາ ຄົນນ້ອຍນອນແລ້ວກໍພໍດີລະ ຊ່ອຍກັນ. ໂອ້ຍ ດື້ເລີຍພະລັກ. ບຸງນີ້ກໍບໍ່ເຫິງດອກນີ້ກໍເນາະ. ໂດຍ. ປັກ ປັກ ປັກໃສ່. ໂອ້ຍ ເອົາແລ້ວພີ່ນ້ອງເອີຍ ດີ ດີ ຫັ້ນແຫຼະເນາະ ເອົາເຂົ້ານຳ ແລ້ວກໍປູກອັນນີ້ໃສ່ນຳ. ໂດຍ. ກ່ຽວເຂົ້າແລ້ວກໍຈັ່ງມາຖອນມັນອີກ ລອງຊອກເບິ່ງອີກເນາະ ຈັ່ງເທື່ອມັນມີອີກ. ຈິກຍາກ. ເອົາ ສາວດຽວຫັ້ນລະ ມີແຕ່ວ່າຈັ່ງໃດພີ່ນ້ອງ ວ່າຄິດວ່າເຈົ້າຈະວ່າງຊິດອກ ຄິດວ່າຊ່ວງແລງໆ ຄິດວ່າຊິໃຫ້ໄປຕັດຫຍ້າຢູ່ເຮືອນ. ໂດຍ. ແລ້ວກໍບັດວ່າງກ່ອນກໍໄດ້ເນາະ. ຕອນແລງກໍໄດ້. ຮະ? ໄດ້ບໍ່? ໂດຍ. ຕັດນີ້ກໍຊົງຊິບໍ່ເຫິງປານໃດດອກເນາະ ເຈືອງເນາະ. ໂດຍ. ຍ້ອນວ່າຫຍ້າມັນ ເຮົາເຄີຍຕັດເດ້ເນາະ. ໂດຍ. ເມື່ອກ່ອນ ຫຍ້າຕົວນັ້ນງ່າຍຢູ່. ຊັ້ນກໍດຽວ ເບິ່ງກ່ອນນະ ຊິ ນ້ຳມັນນີ້ໃຊ້ນ້ຳມັນອັນລົດຈັກເຮົານີ້ແຫຼະເນາະ. ໂດຍ. ກໍໄດ້ຊິຊື້ເມືອໄວ້ ຄັນວ່ານັ້ນ ຄັນວ່າໄປຕັດຢ່າງນັ້ນ ຊ່ວງນັ້ນອ້າຍຊິແລ່ນເຂົ້າມາອີກເທື່ອໜຶ່ງເດີ. ໂດຍ. ຄັນວ່ານັ້ນຊິບອກທາງນ້ອງຮັງ ຄັນວ່າເຈົ້າອັນນີ້ ຄັນບໍ່ວ່າງກໍບໍ່ເປັນຫຍັງ ຄັນວ່າງນັ້ນຢູ່ເຮືອນພຸ້ນລະ. ມື້ອື່ນເດ້. ກົກນີ້ແຫຼະງາມ. ແບບນີ້ແຫຼະເຂົາຈະໄດ້. ແບບນີ້ບໍ່ປານໃດອັນນີ້ເນາະ. ໂດຍ. ຫົວບໍ່ຄ່ອຍມີບໍ່? ແຕ່ວ່າບໍ່ຄ່ອຍມີ ເປັນໝົດເຂົາປູກມັນນະ. ເບິ່ງປາມັນຕາກບໍ່ຕາກ. ເບິ່ງເອົາໄວ້ຊື່ມັນກໍອອກຮາກ. ງາມເນາະ. ໂດຍ. ເນາະ ເອົາ ເອົາແຫຼະ ສະເດີເຈືອງເດີ ຈັ່ງໃດກໍຈະຊ່ວງແລງໆພຸ້ນແຫຼະ. ໂດຍ. ຄັນວ່າອັນນັ້ນກະ ຊ່ວງແລງໆກໍໄດ້ ມັນອາກາດເຢັນໆຈັ່ງຕັດເນາະ. ໂດຍ ເຮົາໄປເຮັດວຽກນີ້ມາພຸ້ນແຫຼະ 3 ເຖິງ 4 ໂມງແລງກໍໄດ້ເນາະ. ໂດຍ ອາດຈະໄປຊື້ນ້ຳມັນໄວ້ ມັນຫົກ ມັນມີງູ ກໍຢາກໃຫ້ມັນແປນແດ່ຫັ້ນແຫຼະ ມັນຫົກມັນເຫື່ອແຫຼະ ແຖວຫ້ອງນ້ຳກໍເຕັມຢູ່. ໄປ ສາວເດີ ໄປກ່ອນເດີ. ໂດຍ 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 ເອົາເນາະ ດີແລ້ວ ສູ້ໆ. ພີ່ນ້ອງເອີຍ ໄດ້ມັນປູກໃນນຳເນາະ ໃສ່ເຂົ້າ ດີ ດີ ດີ. ເອົາ ເອົາລະເນາະ ມີແຕ່ວ່າກະຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ມາພູດມາຄຸຍ ແຈ້ງພີ່ແຈ້ງນ້ອງນຳກັນເນາະພີ່ນ້ອງເນາະ. ສຳລັບທາງເຂດຂອງທາງນ້ອງເຜິ້ງເນາະພີ່ນ້ອງເນາະ ຖ້າວ່າມີຫຍັງເພີ່ມເຕີມຈັ່ງໃດກະດຽວທາງບ່າວຊຽງມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົານຳຫຼາຍໆເນາະພີ່ນ້ອງເນາະ ທີ່ຕິດຕາມ ແລະກະເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ສະບາຍດີ.